ມັນກ່ຽວນະຫັ້ນນະ. ຫຼາຍຄົນເດີ ໄປຫຼາຍຄົນເດີ. ໜັກເດີ ໜັກເດີ. ຕັ້ງໄປໄດ້ຢູ່. ຕິວ ຕິວ ເລີຍ ເລີຍ. ພີ່ນ້ອງເອີຍ ທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງອີກລອບໜຶ່ງເດີ ພີ່ນ້ອງເອີຍເນາະ. ພໍດີອັນ ຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍເນາະ. ຂອງນ້ອງຈັກເປີເຊັນ? ຂອງນ້ອງຈັກເປີເຊັນ? ສີ່ ອ້າຍ 28 ພໍໄດ້ຊະ ອັນໜຶ່ງ ພໍໄດ້ຕໍ່ອາຍຸເນາະ. ເອົາກໍ່ລົງຕໍ່ ພີ່ນ້ອງເອີຍ ບາດນີ້ເນາະ. ໄດ້ເວລາແລ້ວເນາະ. ກອງນີ້ ກອງດັງກ້ອງກາງວານໄປທົ່ວບ້ານ ພີ່ນ້ອງເນາະ. ມາ ກໍ່ລົງໄດ້ແລ້ວກໍແລ້ວກໍທົ່ວ ເຮົາກໍໄປທາງໃໝ່ ພີ່ນ້ອງເອີຍ ບາດນີ້ເນາະ. ແກ່ມາແຕ່ເຊໂນພຸ້ນເດ້ນີ້ເນາະ. ແມ່ນ ເຊໂນ. ແມ່ນຫຼັກ 35 ພຸ້ນ ທາງເຂົ້າພະທາດໂພນ. ແມ່ນ ພຸ້ນລະ ເລີຍຫຼັກ 35 ອີກເນາະ. ແມ່ນໆ 400 ຫຼັກ 200-300 ປາຍເນາະ. ຖອຍ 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 ໂບກ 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 ໂບກ. ມາ ມາ. ຕົງ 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 ຕົງ. ເລກໄທເດີ ມື້ນີ້ເດີ. ຕົງ ຕົງ 3494 3494 ເດີ ພີ່ນ້ອງເດີ. ອີກ ພໍບໍ່? ອີກ ເອົາອີກ. ໂອ້ ໃຫຍ່ດີເນາະ. ມື້ນີ້ເດີ 3494 ເລກໄທເດີພີ່ນ້ອງ. ຈັບມັນມາກ້ອງ ໃຫ້ຜູ້ໜຶ່ງຜູ້ໃດຈັບກໍໄດ້ ມາຊ່ອຍກັນ. ໃຫ້ເນາະ ມາ ກໍໄດ້ມາອະນຸໂມທະນາຈະລະປັດໄຈໃຫ້ກັນ 100,000 ກີບ. ນ້ອງລ້ຽງ ລ້ຽງເອີຍ ຈັບກ້ອງໃຫ້ລາວໜ່ອຍລູກ. ລວຍ ຢູ່ດີມີແຮງ ໃຫ້ທຸກໃຫ້ໂສກ ໃຫ້ໂລກໃຫ້ໄພ ໃຫ້ພະຍາດໂລຄາ ສາທຸ ສາທຸ. ຈັກບາດບໍ່? ສາມ ສາມ ມີສອງກັບສາມ ຊາໂລດ. ເປັນ ເອົາ ເຈົ້າ ເຈົ້າເປັນຊຽງອະ ຈັກບາດນະ ບາດໜຶ່ງ. ໂອ້ ເອົາລອງ ເອົາໂລດນະ ຜູ້ເອົາລົງມາໂລດນະ. ເຈົ້າເຄີຍນະ ບໍ່ເຄີຍຕີ. ເອົາເຫຍື່ອຕົວນີ້ມາ. ໂອ້ ລາວເຄີຍຕີເດ້ບໍ່? ໂອ້ ຊຽງ ໂອ້ ບໍ່ເຄີຍ. ເອົາ ເອົາ ລົງມາກ່ອນ ລົງມາກ່ອນ. ຂອງລາວ ລາວຈົນໄດ້ເປັນຊຽງເນາະ. ຊື່ວ່າຂ້ອຍເສຍ ມື້ນີ້ເອົາບຸນມາຝາກເດ້ ມື້ນີ້ເອົາໄປຕາຍເດ້. ມັນບໍ່ແມ່ນບັກຊຽງ ມັນຕາຍແລ້ວເນາະ. ກໍຍັງຢູ່ ຍັງຢູ່ຢູ່ນະ. ຈັບໃຫ້ລະບາດນະລູກເດີ ຈັບໃຫ້ດີເດີ. ເນາະ ອັນນີ້ກ່ອນກໍໄດ້. ເອົາ ໄປດອຍເນາະ ດຽວ ເຈົ້າກອງລົງໄວ້ ແລ້ວກະ ເພາະວ່າອາດຈະໄດ້ຢູ່ຮ່ວມທາງພິທີທາງອັນວັດຽນບໍ່ທົ່ວເຖິງເນາະ ມື້ນີ້ ເພາະວ່າເຮົາມີວຽກ. ມີນາຄົມເດີພີ່ນ້ອງເດີ 3494 ມື້ນີ້ເດີ ລວຍໆ. ມອບທາງວັດນະ ທາງສາສະໜາເພິ່ນມອບເຄນ. ສະບາຍດີທຸກຄົນ. ໜັກເຕີບເລີຍເນາະ. ໂອ້ ໜັກແລ້ວ. ເຈົ້າ ເອົາແກະເຊືອກກ່ອນ ແກະເຊືອກ ແກະ ແກະ. ໂອ້ຍ ເອົາ ມາແຕ່ເມືອງໄຊພູທອງ. ໂດຍ ຮ້ານເກົ່າຮ້ານເດີມເນາະ. ຮ້ານເກົ່າຮ້ານເດີມ. ມາໂຕນີ້ເລກອອກໄດ້ມື້ນີ້ 3494 3494 ເນາະ. ສີ່ໂຕ ຮູ້ຈັກ ປາໂຕ ເພິ່ນໂລດນີ້ ເພິ່ນເລີຍ. ເອົາເລກໄທເດ້ມື້ນີ້. ແມ່ນ. ໂອ້ ແມ່ນເນາະ. ເລກລາວຢ່າງດຽວມື້ນີ້ນະ. ເລກໄທ ເລກໄທ ເລກໄທ. ເອົາລາວກ່ອນ ສອງໂຕກ່ອນ. ລາວເດ້ ລາວຍັງບໍ່ອອກມື້ນີ້. ມື້ແລງພຸ້ນແຫຼະ ມື້ອື່ນພຸ້ນ. ມື້ນີ້ວັນຫຍັງ? ມື້ນີ້ວັນຫຍັງ? ວັນທິດບໍ່? ວັນທິດບໍ່ອອກ. ວັນທິດເດ້ຂ້ອຍເນາະ. ຊັອກອີກ ຖືກເລກ ຖືກເລກ ເນາະ ບໍ່ຖືກເນາະ. ເນາະ. ຊັອກຢູ່ວັດບໍ່ແຮງເດ້ຂ້ອຍ. ໄດ້ ບໍ່ຊັອກໄດ້ບັດນີ້ ຕ້ອງເຊັກແລ້ວບັດນີ້ ມີປະຫວັດຢູ່ເດ້. ກຳລັງແກະພີ່ນ້ອງເນາະ. ເຮົາຕ້ອງຍົກກອງລົງມາກ່ອນບໍ່ ຫຼືວ່າຍົກລົງມາເບິດເລີຍນີ້? ກອງກ່ອນເນາະ. ຍົກກອງກ່ອນ. ຈັກໜ້ອຍກ່ອນເນາະ. ພີ່ລູກ ພີ່ ຈີ້ຫາລາວວ່າ ພີ່ລູກເອີຍ ຈີ້ເອົາເພິ່ນພີ້ເດີ ໄປ ເຈົ້າໄປຢູ່ພຸ້ນໄປ ຢູ່ເປັນມາໄລພຸ້ນໄປ. ເອົາ ພີ່ນ້ອງເອີຍ ລາຍຫູລາຍຕາເດີ ມືກ້ອງຂ້ອຍ ມືໃໝ່ ພີ່ນ້ອງເອີຍເນາະ. ເຂົາໜັງຫຍັງເຫັນ ໜັງຄວາຍບໍ່? ຄວາຍ ຄວາຍງົວ. ຕົວເກົ່າກໍສາມາດປ່ຽນໄດ້ ແຕ່ວ່າ ໜັງແທ້ລະວະ ມັນມີແທ້ກັບທຽມໃດ. ແທ້ແລ້ວນີ້ນະ. ອ້າວ ເພິ່ນທຽມ ທຽມຈັ່ງໃດເນາະ? ແທ້ ຄະແນນໜັງທຽມມັນອັນນັ້ນ ຊິບໍ່ດັງ. ຮະ? ຫຼາຍຄົນເຮັດຫຍັງ ໄດ້ຢູ່ດອກເນາະ. ເອົາກອງລົງກ່ອນບໍ່? ແມ່ນໆ ເພາະວ່າເອົາໄມ້ ເອົາໄມ້ ເອົາກອງ ເອົາກອງລົງກ່ອນ. ແກ້ເລີຍກໍໄດ້ ແກ້ຜ້າເລີຍ ແກ້ຜ້າເລີຍ ແກ້ ເພາະມັນເປັນເຂັມໝຸດ ເຂັມໝຸດບໍ່? ເລີຍ ເຂົາໃຊ້ກາວສອງອັນ ມາຕິດເອົາເນາະ. ຮະ ກິນຊິໄດ້ຫຼັງກ້ອງກາງວານ ເຫັນບໍ່? ສາມຊາດແລ້ວ ເຫັນບໍ່? ຄັກໆໆ ເອົາແລ້ວ ໃຫ້ໄດ້ 9 ບາດ ໃຫ້ໄດ້ 9 ບາດແລ້ວ ໄດ້ 9 ບາດໄດ້ ຮອດບໍ່ເກົ້າ ຍັງບໍ່ຮອດເກົ້າ ຮອດກາລຳຈັກກວ່ານີ້ເນາະ. ເອົາລົງກ່ອນ ລົງກ່ອນ ລົງກ່ອນ. ຕີເບິດ ຕີເບິດທຸກຄົນເດີ ໃຫ້ຕີເບິດຄົນບໍ່? ຕີເບິດທຸກຄົນເດີ. ເຈົ້າ ເຈົ້າ ເຈົ້າ. ລອງເບິດທຸກຄົນນີ້ ມາເຂົ້າບັດນີ້. ປັບຂຶ້ນເລີຍ ຂຶ້ນເລີຍ. ຜູ້ຖ້າຮັບກໍຖ້າຮັບ ຜູ້ຖ້າຮັບກໍຖ້າຮັບເດີ. ມາ ເອົາເລີຍບໍ່? ຜູ້ດຽວເລີຍ. ເອົາ ຍົກໄປກ່ອນ ຍົກໄປກ່ອນ. ເອົາ ໜຶ່ງ ສອງ ສາມ. ດີໆ ຍາວໆ ເດີ ເດີ ເດີ. ມັນກ່ຽວ ມັນກ່ຽວນະຫັ້ນນະ. ຫຼາຍຄົນເດີ ໄປຫຼາຍຄົນເດີ. ໜັກເດີ ໜັກເດີ. ຍໍ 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 ວາງກ່ອນ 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 ວາງກ່ອນ. ເອົາຕົວນີ້ລົງກ່ອນ ເອົາຕົວນີ້ລົງກ່ອນບໍ່? ເອົາໄມ້ລົງກ່ອນ ຈັ່ງວາງ. ຍໍວາງເລີຍ ເອົາໄມ້ລົງກ່ອນ. ຍັງບໍ່ທັນມາ ຍໍຂ້າມເລີຍບໍ່? ອອກ ອອກ ອອກຂ້າງໆ ເລີຍ. ບໍ່ມີໂຊເຟີ. ດຽວໆໆ ເປີດເສື້ອກ່ອນ. ໄປ ໄປ ເອົາໄປ ໄປ ແນວ ໄປ ໄປ. ຍັງໂປໄປ ກັບຍາຍທານໂດຍຕົງ ກຳລັງລໍ ລໍຄວາມພ້ອມໃນອອກເຮົາ. ເອົາໄປວາງໄມ້ກ່ອນ. ທາງຄູບາອາຈານກະມົນຂຶ້ນມາສູ່ສາລາໂຮງທຳກ່ອນເດີ. ມາ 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 ລົງມາບໍ່ຍາວ. ໂອ້ ໜັກເດີ. ໜັກເດີ ເດີ ຫຼາຍຄົນເດີ. ເຮົາໄດ້ລົງມາພັກຜ່ອນຢ່ອນກາຍ ພັກຜ່ອນຈິດຜ່ອນໃຈກ່ອນ ທຳໃຈໄປກ່ອນ. ມືເດີ ມືເດີ. ເມື່ອຍແຮຟ້າປ່າ ຕາກແດດມາກະ ຂຽນກ່ອນເລີຍ. ກ້ອງສາລາ ເອົາຕົວລາຍຊື່ມັນ ເອົາລາຍຊື່ຂຶ້ນ ລາຍຊື່ຂຶ້ນ ກະໄດ້ເດີ ລອງຄອຍຖ້າ ຄືກັບບັນຍາກາດອາກາດເຢັນໆ ລົມພັດສີເບົາໆ ລໍຄວາມພ້ອມ ເບື້ອງຕົ້ນ ຍາດໂຍມຜູ້ໃດມີຈິດໃຈສັດທາ ຢາກຕໍ່ຍອດບຸນຍອດກຸສົນ ໂຮງສ້າງສາ ສາລາໂຮງທຳ ຫຼື ຮ່ວມສ້າງສາແຖມສົມພານ ທາງພໍ່ແມ່ຄູບາອາຈານ ບໍ່ ຕົວນັ້ນມັນບໍ່ຕົງ ໃນມື້ນີ້ ໄດ້ບາດໜຶ່ງ ຕໍ່ຍອດບຸນຍອດກຸສົນ ເພງເຊີນ ໄດ້ແລ້ວ ໄດ້ຂ້າງດຽວ ທາງນັ້ນບໍ່ຕົງ ທາງຫຼັງພຸ້ນ. ອັນນີ້ບໍ່ຕົງ ມັນຕົງຂ້າງດຽວ. ທາງອະນຸກຳມະການ ທາງຄູບາອາຈານເພິ່ນໄດ້ ອໍ ມັນໄດ້ຂ້າງດຽວ ມັນເປັນເພິ່ນຂຽນ ທາງນັ້ນມັນຕົງຢູ່. ຊື່ຜູ້ຕໍ່ຍອດຢູ່ທາງເບື້ອງຫຼັງເດີ ຍາດໂຍມເຮົາ ນີ້ເປັນການແຈ້ງ ແຈ້ງຂ່າວ ໃຫ້ໄກ ໄກ ໂພດ ຕໍ່ໄປກໍຈະມີລໍຄອຍເນາະ ລໍຄອຍຍາທ່ານ ລໍຄອຍຍາທ່ານເພິ່ນມາ. ນີ້ກໍທາງຄູບາອາຈານເຮົາກໍມາຮອດ ທາງກໍມີວັດບ້ານອຸດົມສຸກ ວັດຜາໂຄງ ວັດໂພນໂຮງ ໄດ້ມາຮອດມາເຖິງແລ້ວ. ແລ້ວກໍ ບໍ່ໄດ້ເປັນເດີ ເປັນເດີ ຄືເມື່ອກີ້ເດີ ຍັງອີກຫຼາຍ ຫຼາຍວັດທີ່ບໍ່ທັນມາ ອີງໃສ່ວາລະໂອກາດ ວຽກງານແຕ່ລະວັດແຕ່ລະວາ ມີຫຼາຍ ເມືອງເຊໂປນເຮົານີ້ ຄູບາ ອາຈານກ່ອນ ອາຈານກ່ອນ ຮອດແລ້ວ ງານມັນຫຼາຍ ຮອດແລ້ວ ຮອດແລ້ວ ງານບຸນເຮືອນ ຂຶ້ນເຮືອນໃໝ່ ບຸນເຮືອນ ສັງຄະທານເຮືອນ ທຳບຸນ ເຈົ້າ ຫາຍາດຕິພີ່ນ້ອງ ຫາຍຕາຍ ງານຕ່າງໆ ຕີບໍ່ເປັນ ຕີໃຫ້ຫຼັງໄປໄດ້ຢູ່ ຕີໄປ ບໍ່ພໍ ຕີໄປ ໄດ້ ໄດ້ ບໍ່ ສະຫຼະໂອກາດ ສະຫຼະເວລາ ສອນກ່ອນ ສອນກ່ອນ ມາ ມາ ກໍເພາະສະນັ້ນ ໃນຊ່ວງເວລາຕອນນີ້ຍັງລໍຄອຍທາງ ປົດລັອກໃຫ້ແດ່ ຄູບາອາຈານ ທາງ ປົດລັອກໃຫ້ແດ່ ປົດລັອກໃຫ້ແດ່ ເພິ່ນໄດ້ມາຮອດ ເພື່ອເປັນພິທີ ດີບໍ່ ດີບໍ່ ຈັດພິທີໃນການຫົດສົງເພື່ອເປັນສິລິມົງຄົນ. ເປັນໄດ້ກໍ ເຂົ້າໃຈຄວາມໝາຍດຽວກັນ. ງານບວດກໍເອີ້ນງານຫົດ ງານຫົດກໍເອີ້ນງານບວດ ສາລະພັດອັນດຽວກັນນະ. ຫຼັງຈາກງານບວດຈາກເປັນຈົວ ຂຶ້ນມາເປັນພະ ນີ້ໆ ຊິບອກ ການທີ່ວ່າ ໂອ້ຍ ໄປຫົດ ໄປຫົດ ງານຫົດອັນນັ້ນ ຄວາມໝາຍວ່າ ຫົດນີ້ຄືບວດເປັນພະແລ້ວເດີ ແມ່ອອກເດີ ບວດເປັນພະແລ້ວ ຫຼັງຈາກບວດເປັນພະ ທັນສະໄໝແຕ່ກີ້ເນາະ ເອົາຕາມຮີດ 12 ຂອງ 14 ເປັນທີ່ຂອງໂບຮານ ໂອ້ຍ ງານພຸ້ນແລ້ວ ໂອ້ຍ ຈາກບວດມາໄດ້ 4 ປີ ເອົາ ໃຫ້ບໍ່ສຽງເດີ ບໍ່ສຽງ ຄູບາອາຈານໄດ້ ສຽງເຮົາມີຄົນໄປສຽງນະ ໄດ້ ສ້າງ ເອົາເດີພີ່ນ້ອງເອີຍເນາະ ສາພັດທະນາວັດວາອາຮາມ ແລະ ມີຜົນງານຕໍ່ພຸດທະສາສະໜາ. ຫຼັງຈາກນັ້ນແລ້ວກໍຍັງໄດ້ ທາງອອກຕົນຍາດໂຍມຊາວບ້ານເຮົານີ້ເຫັນຄວາມສຳຄັນ ຕີກອງເລິກເນາະ ເຫັນຄຸນງາມຄວາມດີທີ່ເພິ່ນສ້າງສາວັດວາອາຮາມເຮົາ ກໍໃຫ້ກຳລັງຈິດກຳລັງໃຈ ເພິ່ນໄດ້ຈັດງານຫົດຂຶ້ນນະ. ອີກປະການໜຶ່ງກໍຄື ເພື່ອຢາກໃຫ້ຄູບາອາຈານເຮົານີ້ ກໍຢາກໃຫ້ສິດອາລາເມ ກໍເລີຍວ່າງານຫົດຂຶ້ນໄປ ບວດໄດ້ 4 ປີ ໄດ້ຫົດ ຫຼັງຈາກຫົດແລ້ວກໍສິກບໍ່ໄດ້ ຕ້ອງຢູ່ອີກ 4 ປີ ເພື່ອຈະເປັນການ ຄັກໆໆໆ ພີ່ນ້ອງເນາະ ເປັນຂໍ້ຫ້າມ ແລ້ວມັນຍາດນຳຊິມ່ວນກວ່ານີ້ບໍ່? ໃຈ ຂໍ້ກຳນົດ ເພື່ອບໍ່ຢາກໃຫ້ຄູບາອາຈານນີ້ສິກ ທຸກໆ 4 ປີ ເພິ່ນຈະຈັດງານຫົດ ວ່າເປັນຄຳເປີກັນຕໍ່ຕ້ານ ບໍ່ໃຫ້ຄູບາອາຈານສິກກໍວ່າໄດ້ນະ ເພິ່ນ ໄດ້ເຫັນຫຼຸດມືກໍພໍ ໂດຍ ແລ້ວ ກໍຢູ່ຕ້ອງຄົບເສົາເມັງ ຄືເສົາເມັງສີ່ເສົາ ຕ້ອງຢູ່ 4 ປີເດ້ ເພິ່ນວ່າແນວນັ້ນເດ້ ນັ້ນບໍ່ເປັນ 4 ປີ ແລ້ວກໍຫົດ ຫົດໄປແລ້ວ ຢູ່ອີກ 4 ປີ ກໍຫົດອີກ ສຸດທ້າຍມາກໍຄູບາອາຈານກໍເລີຍບໍ່ມີໂອກາດໄດ້ສິກ ເພິ່ນຈຶ່ງໄດ້ຢູ່ຕໍ່ໆໄປຈົນເປັນຍາທ່ານເດ້ ເພິ່ນເປັນຍາທ່ານ ມີການຫົດ ບວດມາທຳອິດກໍເປັນຄູບາ ທຳມະດາເອີ້ນຄູບາ ເປັນສົມເດັດ ເປັນສົມເດັດ ເປັນຊາ ເປັນຍາ ຕີກອງແດ່ ຕີກອງແດ່ ຕີກອງ ຄົນຕໍ່ໄປກໍຈະເປັນຍາທ່ານ ເອີ້ນວ່າຍາທ່ານໄດ້ ນີ້ຄືການໄດ້ເປັນຂໍ້ຄ່າວໆເນາະ ທີ່ເພິ່ນຈັດງານຫົດຄວາມ ໂອ້ຍ ເປັນຈັດຄ່າວໆ ເວົ້າຄ່າວໆໃຫ້ຟັງ ເອົາໃໝ່ ໃໝ່ ໃໝ່ ໃຫ້ດີໆນະ ໃໝ່ ໃໝ່ ເຮົາຊິດັນກ້ອງໃຫ້ ການຫົດສົບນີ້ເປັນ ລັນເປັນບໍ່? ແນວໃດ? ອັນນີ້ເລີຍໆ ກໍຄືຢາກໃຫ້ຄູບາອາຈານນີ້ຢູ່ໃນວັດວາອາຮາມນີ້ດົນໆ ບໍ່ຢາກໃຫ້ສິກ ເອົາເລີຍ ຕີກ່ອນ ຫົດຂຶ້ນມາອີກປະການໜຶ່ງ ປະການໜຶ່ງເຫັນຄວາມສຳຄັນ ການສ້າງການສາ ກໍໃຫ້ຄວາມສຳຄັນຍົກລະດັບຂອງຄູບາອາຈານ ໃຫ້ຄວາມສຳຄັນ ໃຫ້ກຳລັງໃຈ ເພາະວ່າກຳລັງໃຈນີ້ເປັນສິ່ງສຳຄັນໃນສັດທາຍາດໂຍມເຮົາ ເປັນສິ່ງສຳຄັນ ກຳລັງໃຈຂອງເຮົາ ເປັນສິ່ງສຳຄັນ ເພາະວ່າຂາດກຳລັງໃຈນີ້ບໍ່ໄດ້ເນາະ ເພາະສະນັ້ນ ບໍ່ວ່າແຕ່ຄູບາອາຈານ ອອກຕົນຍາດໂຍມ ກໍຄື ໄດ້ໆໆໆ ຂອບໃຈເດີ ຂອບໃຈເດີ ເອົາ ມີການບັງຄັບບັງຄາວເຮັດຜິດ ບໍ່ຖືກບໍ່ຕ້ອງກັນ ບໍ່ເຂົ້າໃຈກັນ ແຕ່ຕ້ອງເພື່ອຖຽງກັນ ຕ້ອງຫາຄວາມ ເກັບໄວ້ ເກັບໄວ້ ປັບຄວາມເຂົ້າໃຈ ຍາມເຮັດດີກໍຄວນໃຫ້ກຳລັງໃຈ ໂອເຄ ເຊິ່ງກັນກັນ ກໍສຳຄັນ ເມື່ອຍບໍ່ລະ? ອ່ອນ ພັກໜຶ່ງບາດນີ້ພີ່ນ້ອງເອີຍເນາະ ຕ້ອງໃຫ້ກຳລັງໃຈຕົວເອງ ໜ້າຫ່ຽວກະແຕ້ວຢູ່ບາດນີ້ ກັບຜົນງານທີ່ເຈົ້າຂອງເຮັດໄປແລ້ວ ຕ້ອງພູມໃຈ ຕ້ອງພາກພູມໃຈ ຕ້ອງໃຫ້ກຳລັງໃຈ ບໍ່ຕິຕຽນ ບໍ່ ແຕ່ວ່າອອກເມືອ ໃຈເຈົ້າຂອງ ອອກໄປ ທາງອື່ນຕໍ່ບາດນີ້ພີ່ນ້ອງເນາະ. ຫຼາຍຂາດກຳລັງໃຈນີ້ເຮັດກະບໍ່ມ່ວນ ເປັນເສົ້າເປັນໝອງຄືກັນ ຄືຊິເມື່ອຍ ຄືກັນ ຄືຊິເມື່ອຍແຮງນ້ອງເພິ່ນກະໄດ້ພີ່ນ້ອງເນາະ. ຄັ້ງແລກເດ້ມານີ້ເນາະ. ໄປກິນແລ້ວຂອງໂຮງທານນະ ກິນແລ້ວລູກ. ໂອ້ ຢາກມາປະກອບສ່ວນນີ້ ຮ່ວມສ້າງຮ່ວມສາສາລາຮ່ວມທຳ ພີ່ນ້ອງເນາະ ກະຄືໃນທີ່ສຸດກະແຫ່ມາຮອດເປັນທີ່ຮຽບຮ້ອຍເນາະ ພີ່ນ້ອງເອີຍ. ທີ່ສຳຄັນ ໄປເບິ່ງແລ້ວບໍ່ເອີຍ ຂອງໂຮງທານ ໂຮງຫຍັງເບິ່ງແລ້ວບໍ່? ອີ່ມແລ້ວ ກິນແລ້ວ ອີ່ມແລ້ວ ອີ່ມແລ້ວກັນ ໄປຊະ ເມືອຫາໄປວຽກໄປຫາເຮົາຕໍ່ແລ້ວເນາະ ພີ່ນ້ອງເນາະ. ເພາະວ່າເຮົາກະເອົາຂອງລົງໄດ້ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ເຮົາຄິດຊິທຳບຸນ ເຮົາຄິດຈະທຳຄຸນງາມຄວາມດີ ເຮົາຄິດຢາກເຮັດດີ ຢາກຮ່ວມສ້າງສາ ໄປເບິ່ງຂອງ ເປັນກຳລັງບຸນທາງຈິດທາງໃຈ ເຮົາລົງມືທຳ ກະເພີ່ມທະວີບຸນຂຶ້ນທາງກາຍນະ. ເພາະສະນັ້ນ ເຮົາເປັນໂຍມເຮົາໄດ້ມາຮ່ວມແຮງຮ່ວມໃຈກັນເອົາບຸນນຳກັນ. ໄປ ເອົາເປັນໂຍມເຮົາ ຕອນນີ້ເວລາ 10 ມ່ວນເນາະພີ່ນ້ອງ. ເມື່ອຍບໍ່ລະ? ສະບາຍດີເດີ. ໜ້າຈົນແຫຼ້ຈົນດຳເນາະ. ເອົ້າ ປີນີ້ຄົນບໍ່ຫຼາຍເນາະພີ່ນ້ອງເອີຍ. ຄົນ ເພາະວ່າຂະບວນມີແຕ່ຢູ່ໃນບ້ານບໍ່ນ້ອງ? ປີກາຍນີ້ນະແມ່ນມາແຕ່ໄທນຳພີ່ນ້ອງເອີຍເນາະ. ໄປກັນເດີ ເດີ. ຄືວ່າຕື່ນມາແຊວໆຢູ່ ພີ່ນ້ອງເອີຍ. ໄປໃສລະ? ມີແຕ່ຊິພານ້ອງ ຖາມລາວດູ ຖາມລາວດູ. ຕື່ນຂຶ້ນມານອນອີກ. ຮະ ເຂົ້າກິນເຂົ້າໄປແລ້ວ. ກໍບໍ່ໄດ້ຍິນເນາະ. ໄປກິນແລ້ວບໍ່ນ້ຳນະລູກ? ໄປເອົານ້ຳໄປ ເອົານ້ຳໄປກິນໄປ ເອົາກິນນ້ຳເຢັນໄປ ພານ້ອງໄປກິນນ້ຳເຢັນກ່ອນ. ໄປ ໄປເອົານ້ຳເຢັນມາກິນໄປ. ເຕັມທີ່ເດີພີ່ນ້ອງເອີຍ. ເອົາ ສະບາຍດີນ້ອງຫຼ້າ. ໂອ້ ເປັນໃດມື້ນີ້ມາວັດ? ຮ້ອນພີ່ນ້ອງເອີຍເນາະ. ມາເປັນສາມເລີຍເນາະ. ມ່ວນໆ ມ່ວນໆ ພີ່ນ້ອງເອີຍ. ເປັນໃດມາວັດຄັ້ງແລກເນາະ? ແລ້ວໄດ້ມາຟັງທຳ ແລ້ວກໍຕໍ່ຍອດບຸນຍອດກຸສົນຮ່ວມກັນ ຈາກນັ້ນສັງເຂ ບຸນນຳກັນເນາະ ເນາະ. ຄັ້ງແລກເນາະ ທີ່ວ່າໄດ້ເຂົ້າວັດນີ້ ເຢັນ ມັນແດດພີ່ນ້ອງເນາະ. ໄປເອີຍ ເມືອຫາອາບນ້ຳອາບໃນຕໍ່ແລ້ວເຮົາ. ຮະ ໄປແລ້ວ ໄປແລ້ວ ລົງແລ້ວ. ເຢັນໆໄວ້ຄືສາຍໂທລະເລກ ຍາມມັນເກີດເດືອດຮ້ອນ ຈຶ່ງຈະໄດ້ເອົາລົງ. ໄປຫາເລາະ ໄປຫາກິນ ໄປຫາເລາະກິນນ້ຳກິນໄດ້ກ່ອນກໍໄດ້. ອັນນີ້ຂອງໃຜນີ້ ຂອງໃຜນີ້? ຂອງອາຈານ. ມາ ມາ ເອົາຍອງມາເຂົ້າຂຶ້ນມາເດີ ຖ້າມີ ໄປກັນເດີ. ເຕີ ພີ່ນ້ອງເນາະ ກະຖືວ່າເອົາກອງເພນເນາະລຸງເນາະ ມາ ໄປເອົາແລ້ວບໍ່ ຂອງນ້ຳໃນ ນ້ຳໃນມີຢູ່ບໍ່ເອີຍ? ໄປຊະ ໄປ ໄປ ເລາະກັນພີ່ນ້ອງເອີຍ ເລາະເບິ່ງນ້ຳເບິ່ງໃນກ່ອນ. ນີ້ ປີນີ້ເຮົາບໍ່ມີໂຮງທານເນາະພີ່ນ້ອງເນາະ. ປີກາຍນີ້ເຮົາມີ ເຫຼືອແຕ່ຕິບເຂົ້າພີ່ນ້ອງເອີຍ. ເປັນຕິບແຂ້ວແມງນີ້. ເປັນຫຍັງ ເອົາໂລດ ເອົາໂລດ ໃຫ້ນ້ອງໆເພິ່ນແຫຼະ. ພີ່ນ້ອງເອີຍ ທາງນັ້ນເພິ່ນກຳລັງຜັດຜັກບົ້ງເນາະພີ່ນ້ອງເອີຍ ຂອງໂຮງທານມື້ນີ້ ເບິດພີ່ນ້ອງເອີຍເນາະ. ອ້າຍພາເປັນໂກເພິ່ນກໍມາພີ່ນ້ອງເນາະ. ມາໄກແທ້ລະ. ເອົາ ກິນ ກິນ ມາຕັ້ງແຕ່ເຊໂປນພຸ້ນແຫຼະພີ່ນ້ອງເນາະ. ຂອງໂຮງທານກໍບໍ່ຫຼາຍຄືປີກ່ອນໆເນາະພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆພີ່ນ້ອງເອີຍ. ຢາກນ້ຳຫາລຸງເຮົານະ ຄືບໍ່ມີນ້ຳເນາະ. ອັນນີ້ມີຫຍັງ? ຫົວຜັກບົ້ງ ໂອ້ ຕາໃສປົງມອງນະ ບົ້ງແດງໆ. ອັນນີ້ເຫຼືອແຕ່ຜັກບົ້ງ. ໄປເມືອເຮືອນປະ ໄປເມືອໄປ ເມືອຫາອາບນ້ຳໃນກ່ອນໄປ. ໄປ ໃຜຊິໄປສົ່ງນ້ອງເພິ່ນວ່າບຸນບໍ່? ເບິດແລ້ວແຫຼະ. ເມືອເຮືອນກ່ອນບໍ່ຊະ ໄປ. ໄປ ຊິໄປໃສ ເມືອໃສນີ້? ໂຍ ໄປເຮືອນພຸ້ນລະ ໄປພຸ້ນລະ. ແລ້ວ ເພາະວ່າປີນີ້ລົງທານບໍ່ຫຼາຍເນາະ. ໄປສາກແບັດເຕີຣີກ່ອນ ແບັດເຕີຣີກ່ອນນະ. ເອົາແບັດເຕີຣີເຂົາກໍເບິດຄືກັນ. ມັນເປັນບຸນແນວໃດນີ້? ຜ້າປ່າ. ບຸນຜ້າປ່າ. ແຕ່ປີກາຍນີ້ນະ ວ່າມາແຕ່ໄທພ້ອມເດ້ ໃຫຍ່ປີກາຍເນາະ ໃຫຍ່ກວ່ານີ້. ເພິ່ນຂະບວນເພິ່ນຊິມາຮອດກໍບ່າຍ 3 ໂມງ ພີ່ນ້ອງເອີຍເນາະ. ເອົາ ໄປ ຈັ່ງວ່າກັນຊະເນາະ. ໄປ ໄປ ຮຽບຮ້ອຍແລ້ວເດີພີ່ນ້ອງເດີ. ໄປ ໄປ ຢູ່ດີມີແຮງ ພີ່ນ້ອງເອີຍເນາະ ເບິດຄູ່ສູ່ຄົນຫັ້ນແຫຼະ ພີ່ນ້ອງເອີຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ພີ່ນ້ອງເດີເນາະ. ເມື່ອຍບໍ່ນາງນ້ອຍ? ໄປ ສຽງມາສົ່ງຢູ່ເດີ. ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ ໄດ້ບຸນນຳກັນຫຼາຍໆເນາະ ພີ່ນ້ອງເອີຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ພີ່ນ້ອງເດີ. ປາສະຈາກໂລກໄພທັງປວງເນາະ. ໄປແລ້ວ ພີ່ນ້ອງເອີຍ ດີມີແຮງ.